ຂ້ອຍເຊື່ອວ່າໃຜທີ່ເທຣດກໍຢາກໄດ້ກຳໄລຫຼາຍຄືກັນ, ແຕ່ຖ້າເຮົາເອົາກຳໄລຫຼາຍແລ້ວມັນເຮັດບໍ່ໄດ້, ເຮົາຄວນທີ່ຈະຫຼຸດຜ່ອນມາເກັບກຳໄລສະສົມເທື່ອລະໜ້ອຍ ບໍ່ດີກ່ອນບໍ? ສຳລັບຄລິບນີ້ທຸກຄົນເນາະ, ຂ້ອຍຢາກເນັ້ນຢ້ຳໃຫ້ທຸກຄົນເກັບກຳໄລເອົາເທື່ອລະໜ້ອຍກ່ອນ. ຄັນວ່າເຮົາຢາກເກັບຫຼາຍແລ້ວເຮົາເຮັດບໍ່ໄດ້, ເກັບຫຼາຍແລ້ວແຮ່ງຕິດລົບ, ຖ້າงั้ນມາເກັບເອົາເທື່ອລະໜ້ອຍກ່ອນ, ໄດ້ໜ້ອຍດີກວ່າບໍ່ໄດ້ເດ້ທຸກຄົນເນາະ. ອັນນີ້ນີ້ຢາກແນະນຳເລີຍ. ແລະ ໜ້ອຍນີ້ຖ້າເປັນໄປໄດ້ເນາະ ໃຫ້ທຸກຄົນຄິດໄລ່ເປັນເປີເຊັນຂອງຕົ້ນທຶນ. ຕົວຢ່າງວ່າມີງົບ 100 ຫຼຽນເນາະ, ຖ້າເຮົາເກັບ 10% ສະແດງວ່າເຮົາເກັບ 10 ຫຼຽນຕໍ່ມື້ເນາະ. ມີງົບ 1000 ເກັບເອົາ 100 ຫຼຽນຕໍ່ມື້, ເຮັດແບບນີ້ເນາະ. ມີງົບ 10 ຫຼຽນ ເກັບເອົາມື້ລະ 1 ຫຼຽນເນາະ, ຫຼາຍໆຄົນກະເຮັດໄດ້ເນາະ. ຂ້ອຍເຊື່ອວ່າຫຼາຍໆຄົນເຮັດໄດ້. ຄັນວ່າມື້ລະ 10% ຂອງຕົ້ນທຶນຍັງເຮັດບໍ່ໄດ້, ມາເກັບເອົາມື້ລະ 5% ຊະເນາະ. ຕົ້ນທຶນ 100 ເກັບເອົາມື້ລະ 5 ຫຼຽນເນາະ. ເຮັດແບບນີ້ ແບບນີ້ສະສົມກັນໄປ. ພາຍໃນເດືອນໜຶ່ງ 2 ເດືອນ 3 ເດືອນ ທຸກຄົນຈະເຫັນຜົນ, ເຫັນກຳໄລທີ່ມັນເຕີບໂຕຂຶ້ນມາ. ແມ່ນມັນໄດ້ໜ້ອຍເນາະ, ແຕ່ວ່າໄລຍະຍາວມັນຈະໝັ້ນຄົງ ແລ້ວກະເຕີບໂຕໄດ້ດີກວ່າເນາະ. ຊ່ວງນີ້ຂ້ອຍເອງກໍຫຼຸດຜ່ອນຄວາມສ່ຽງລົງມາຫຼາຍ. ຂະໜາດຫຼຸດຜ່ອນຄວາມສ່ຽງລົງມາ ຍັງມີບາງມື້ທີ່ເທຣດເສຍ, ມື້ກ່ອນນັ້ນກໍເທຣດເສຍ ຕິດລົບໄປຕາມເປົ້າ ເຮົາກໍພັກ. ຕະຫຼາດບໍ່ງາມ ບໍ່ເປັນໄປຕາມເຕັກນິກຂອງເຮົາ. ມື້ຕໍ່ມາເນາະ ຕະຫຼາດມັນຍັງມີໃຫ້ເຮົາແກ້ມືຢູ່ເນາະ. ເຮົາກໍເອົາມາເກັບກຳໄລເອົາຄືນເນາະ. ຄືມື້ນີ້ຂ້ອຍເອງກໍໄດ້ກຳໄລ 10 ປາຍເປີເຊັນຂອງຕົ້ນທຶນເນາະ. ດຽວທຸກຄົນມາເບິ່ງນຳກັນເດີວ່າກຳໄລຂອງຂ້ອຍເທົ່າໃດເນາະ. ກຣາຟ BTC ເນາະ ກໍຖືວ່າເປັນຂາລົງງາມໆເລີຍທຸກຄົນ ເຫັນບໍ່? ເປັນຂາລົງໂຄດງາມເລີຍເນາະ. ໂອ້ ຈວດໆລົງມາເລີຍ. ນີ້ ກຳໄລມື້ນີ້ 147.5 ຫຼຽນເນາະ. ຕົ້ນທຶນກະພັນປາຍໜ້ອຍໜຶ່ງເນາະ, ພັນປາຍໜ້ອຍໜຶ່ງ. ກະຖືວ່າພໍມີກຳໄລເນາະ, ເກັບເອົາ 10% ຂອງຕົ້ນທຶນຄືວ່າຫັ້ນແຫຼະ. ຫຼຸດຜ່ອນຄວາມສ່ຽງລົງມາເນາະ, ເຂົ້າໄປເທຣດສອງສາມຮອບ, ອາໄສໃນການຄູນເງິນແດ່, ອາດຈະບໍ່ວິນທຸກໄມ້ທຸກໄມ້ເນາະ, ແຕ່ວ່າເຮົາກະເກັບກຳໄລຕາມເປົ້າ, ເຮົາກໍພັກເນາະ. ວ່າເລື່ອງການລົງທຶນເນາະ, ເຮົາຕ້ອງເບິ່ງເປັນໄລຍະຍາວ, ມັນຈະເປັນການດີທຸກຄົນເນາະ. ຄັນວ່າຢາກລວຍໄວ, ຢາກລວຍຂ້າມຄືນເນາະ, ໂອກາດມັນເປັນໄປໜ້ອຍ, ຄວາມສ່ຽງກໍສູງຫຼາຍ. ການທີ່ເຮົາຈະເທຣດຕິດລົບ ມັນມີຫຼາຍກວ່າເນາະ. ຖ້າงั้ນສຳລັບຄລິບນີ້ເດີທຸກຄົນເດີ, ເອົາແບບສັ້ນໆງ່າຍໆ, ເກັບກຳໄລສະສົມເທື່ອລະໜ້ອຍ, ເທື່ອລະໜ້ອຍ, ເທື່ອລະໜ້ອຍເນາະ. ເຮັດແບບນີ້ເຮົາສະບາຍໃຈ, ເຮົາເທຣດແລ້ວເຮົາໄດ້ໃຊ້ຊີວິດ, ໄດ້ເງິນແລ້ວເຮົາຖອນອອກໄປໃຊ້ຈ່າຍ, ຊື້ຫັ້ນຊື້ນີ້ເນາະ, ອາດຈະໄດ້ໜ້ອຍ, ແຕ່ຢ່າເອົາໄປປຽບທຽບໃສ່ຄົນອື່ນວ່າ ເປັນຫຍັງເຮົາໄດ້ໜ້ອຍ ເຂົາໄດ້ຫຼາຍ. ເຮົາກໍຕ້ອງປຽບທຽບໃສ່ຕົ້ນທຶນຂອງເຂົາເຈົ້ານຳເນາະ. ເວລາທີ່ເຂົາເຈົ້າໃສ່ຕົ້ນທຶນຫຼາຍ, ລົບກໍລົບຫຼາຍ, ບວກກໍບວກຫຼາຍ, ມັນເປັນເລື່ອງທຳມະດາຢູ່ແລ້ວ. ຖ້າงั้ນໃຫ້ເບິ່ງທີ່ຈຳນວນເງິນທີ່ເຮົາຍອມຮັບຄວາມສ່ຽງໄດ້. ເຮົາມີງົບເທົ່ານີ້, ເຮົາຍອມຮັບຄວາມສ່ຽງໄດ້ເທົ່ານີ້, ເຮົາກໍເກັບເອົາເທົ່ານີ້, ບໍ່ຕ້ອງເອົາໄປປຽບທຽບໃຜເດີທຸກຄົນເດີ. ໂອເຄ, ຄລິບນີ້ຫວັງວ່າທຸກຄົນຈະເບິ່ງຄືນຕົວເອງເນາະ, ຄັນວ່າໃຜທີ່ຕິດລົບຢູ່ເນາະ, ເຮົາກໍຫຼຸດຜ່ອນຄວາມສ່ຽງລົງມາ, ເກັບກຳໄລມື້ລະໜ້ອຍທຸກຄົນເນາະ, ສະສົມໄປ, ເກັບກຳໄລ, ເກັບກຳໄລ, ເກັບກຳໄລເນາະ, ໄປມື້ລະໜ້ອຍເລີຍ. ໂອເຄ, ຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ. ຂ້ອຍເອງເນາະ ເຮັດຄລິບມາເປັນການແຊແບ່ງປັນຄວາມຮູ້ໃຫ້ກັບຄົນທີ່ສົນໃຈ, ຄົນທີ່ກຳລັງລົງທຶນທາງດ້ານນີ້ຢູ່ເນາະ. ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ, ເຂົ້າມາລົງທຶນຕາມແຕ່ຢ່າງໃດເນາະ, ເພາະວ່າຄວາມສ່ຽງມັນສູງຫຼາຍ, ອາດຈະບໍ່ໄດ້ເໝາະກັບກຸ່ມຄົນທຸກກຸ່ມເນາະ, ສຳລັບອາຊີບນີ້ເດີທຸກຄົນເດີ. ໂອເຄ, ກົດຕິດຕາມໄວ້ ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປທຸກຄົນ.